ສະບາຍດີທ່ານຜູ້ຊົມ, ມາພົບກັນອີກແລ້ວກັບຫົວຂໍ້ Java ພື້ນຖານສຳລັບມືໃໝ່ເນາະ. ຫົວຂໍ້ທີ່ເຮົາຈະນຳສະເໜີກໍຄື Java Variable ແລະ Data Type ເຊິ່ງວ່າວິດີໂອທີ່ແລ້ວນີ້ເຮົາກໍໄດ້ເວົ້າໄປໃນເຄິ່ງໜຶ່ງແລ້ວແຫຼະ ກ່ຽວກັບເລື່ອງຂອງ Variable ແລະ Data Type. ເຊິ່ງມື້ນີ້ເຮົາກໍຈະສືບຕໍ່ກ່ຽວກັບຫົວຂໍ້ດັ່ງກ່າວເນາະ. ດຽວເຮົາມາເບິ່ງກັນເລີຍວ່າຫົວຂໍ້ທີ່ແລ້ວນີ້ເຮົາໄດ້ເວົ້າຫຍັງແດ່. ວິດີໂອທີ່ແລ້ວນີ້ເຮົາໄດ້ເວົ້າກ່ຽວກັບເລື່ອງຂອງການຈັດເກັບຂໍ້ມູນທີ່ເປັນຕົວເລກເນາະ, ການປະກາດຕົວປ່ຽນ ຫຼືວ່າ Data Type ຕ່າງໆເນາະ ທີ່ເປັນຕົວເລກຈຳນວນເຕັມ. ຢ່າງເຊັ່ນວ່າການປະກາດຮັບຄ່າຕົວເລກທົ່ວໄປເນາະ, ຕົວເລກທີ່ບໍ່ຫຼາຍປານໃດ ຈົນເຖິງຕົວເລກທີ່ຂະໜາດຫຼາຍເນາະ, ກໍຄືລອງຢູ່8 ໄບເນາະ. ນອກຈາກນັ້ນເຮົາຍັງໄດ້ອະທິບາຍກ່ຽວກັບພວກເລກຈຸດ ຫຼືວ່າເລກທົດສະນິຍົມຕ່າງໆເນາະ, ກໍຈະມີສອງຕົວຫຼັກໆທີ່ເຮົາໃຊ້ໃນການອະທິບາຍ ກໍຄືມີ float ແລ້ວກະມີ double ເນາະ. ທັງສອງອັນກໍມີວິທີການໃຊ້ທີ່ແຕກຕ່າງກັນອີກເນາະ. ສອງອັນນີ້ກໍເປັນປັດໄຈພື້ນຖານທີ່ເຮັດໃຫ້ເຮົາຮຽນພາສາໂປຣແກຣມກ້າວໄປສູ່ພາສາໃໝ່ໆເນາະ, ກໍຄືພື້ນຖານມັນກໍແບບດຽວກັນເນາະ. ໂອເຄ ເຮົາຮູ້ຈັກ data type ທີ່ເປັນຊະນິດຕົວເລກແລ້ວ, ບັດນີ້ເຮົາມາຮຽນຮູ້ກ່ຽວກັບໃນເລື່ອງຂອງຕົວອັກສອນ ຫຼືວ່າ string ເຊິ່ງວ່າພວກ character ຕ່າງໆນີ້ ມັນຈະມີຢູ່ສອງຕົວເນາະ, ສອງຕົວຫຼັກໆທີ່ເປັນຕົວປ່ຽນທີ່ໃຫ້ໃຊ້ເນາະ. ໜຶ່ງກໍຄື char char ນີ້ຈະເປັນຕົວປ່ຽນຊະນິດໜຶ່ງທີ່ວ່າເກັບຄ່າໄດ້ single character ເນາະ, ກໍຄືເກັບຄ່າໄດ້ໜຶ່ງຄ່າເນາະ. ຢ່າງເຊັ່ນ ສົມມຸດເຮົາປະກາດວ່າ char type ເທົ່າກັບຫຍັງກໍໄດ້ເນາະ, ສົມມຸດໃສ່ ໂອເຄ ປິດຕົວນີ້ກ່ອນເນາະ, ໃສ່ m ໂອເຄ ໃສ່ m. ຖ້າສົມມຸດເຮົາໃສ່ສອງຕົວນີ້ໄດ້ບໍ່? ໃສ່ສອງຕົວປຶບ ຜິດເລີຍເນາະ, ບໍ່ໄດ້ເລີຍເນາະ. ດຽວຂໍລຶບຕົວນີ້ອອກກ່ອນເນາະ, ຕົວເກົ່າຂອງວິດີໂອທີ່ແລ້ວເນາະ. ຜິດເລີຍເນາະ. ຄືເນື້ອຫາຂອງມັນກໍບອກວ່າ ເນື້ອໃນຂອງຕົວນີ້ ຄວາມໝາຍຂອງມັນ ມັນກໍບອກວ່າມັນເກັບໄດ້ແຕ່ຄ່າດຽວເນາະ, ເກັບໄດ້ແຕ່ຄ່າດຽວ. ວິທີການສະແດງຜົນກໍຄືແບບເກົ່າ ສະແດງຜົນທົ່ວໄປເນາະ. ໂອເຄ ເຮົາຂຽນໄດ້ເລີຍວ່າ ສົມມຸດ char type ເທົ່າກັບຫຍັງ? ເຮົາກໍຂຽນໄປເລີຍ ບວກ ເຄື່ອງໝາຍບວກ ແລ້ວກໍເຄື່ອງໝາຍປະກາດຕົວປ່ຽນທີ່ເຮົາປະກາດໄປ. ຖ້າເຮົາຢາກສະແດງຜົນພ້ອມວ່າ ໄອ້ char ຕົວນີ້ມັນມີໄຊຂະໜາດເທົ່າໃດ ມີຈັກໄບ ໂອເຄ ເຮົາກໍສາມາດສະແດງຜົນໄດ້ດັ່ງນີ້. ໂອເຄ ເຮົາຂຽນ char size ເທົ່າກັບເຄື່ອງໝາຍ ຍັງບໍ່ໃສ່ເຄື່ອງໝາຍເນາະ ເຄື່ອງໝາຍບວກກ່ອນ ແລ້ວກໍຂຽນດ້ວຍ character ຕົວໃຫຍ່ເນາະ character dot byte. ໂອເຄ ຕົວນີ້ເຮົາຈະຈັດຟໍແມັດໃຫ້ມັນເບິ່ງງ່າຍຂຶ້ນເນາະ. ໂອເຄ ສຳເລັດແລ້ວເນາະ. ດຽວເຮົາລອງລັນເບິ່ງວ່າ ໄອ້ສິ່ງທີ່ເຮົາເວົ້າໄປນີ້ ຫຼືວ່າສິ່ງທີ່ເຮົາຂຽນໄປຖືກຕ້ອງບໍ່. ໂອເຄເນາະ. ໂອເຄ ອອກມາແລ້ວເນາະ. ໄອ້ສິ່ງທີ່ເຮົາສະແດງໄປກໍຄື char type ນີ້ char type ຕົວນີ້ນະ ຖືຄ່າແມ່ນ m ໂອເຄ ມັນເທົ່າກັບ m ແລ້ວຂະໜາດຂອງ char type ນີ້ເປັນ2 ໄບ ໂອເຄເນາະ 2 ໄບ ໂອເຄບໍ່ ບາດນີ້ເຂົ້າໃຈເນາະ. ໂອເຄ ແລ້ວຕົວທີສອງກໍຄື string ນີ້ເປັນຕົວ data type ຊະນິດໜຶ່ງທີ່ວ່າສາມາດເກັບ value ໄດ້ຫຼາຍຢ່າງເລີຍ, ເກັບເປັນຕົວເລກກໍໄດ້ ເປັນຕົວອັກສອນກໍໄດ້ເນາະ, ປົນກັນໄດ້ເບິດເລີຍ. ແຕ່ວ່າມັນຈະຖືຄ່າເປັນ string ຖືຄ່າເປັນພວກ text ຕ່າງໆເນາະ. ໂອເຄ ສົມມຸດຕົວຢ່າງເຮົາປະກາດຕົວປ່ຽນ ຄືຊື່ວ່າ first name ເທົ່າກັບຊື່ໃຜກໍໄດ້ ໂອເຄເນາະ ຊື່ໃຜກໍໄດ້ ຊື່ໜຶ່ງ. ແລ້ວສົມມຸດເຮົາປະກາດອີກວ່າ last name ນີ້ເທົ່າກັບ ໃສ່ຊື່ຂອງຂ້າພະເຈົ້າເອງເນາະ. ໂອເຄ ໃນສອງຕົວນີ້ ຖ້າເຮົາຢາກສະແດງຜົນ ເຮົາຈະເຮັດຈັ່ງໃດ? ເຮົາ າສາມາດເຮັດໄດ້ແບບເກົ່າເລີຍ ຂຽນວິທີສະແດງຜົນເນາະ ກໍຄື system out print ln ຫຼືວ່າ print ທຳມະດາ. ຖ້າເຮົາໃສ່ print ln ນີ້ໝາຍເຖິງວ່າເວລາມັນສະແດງແລ້ວມັນລົງແຖວໃຫ້ພ້ອມ. ໂອເຄເນາະ ດຽວຂຽນ ຂໍ copy ເລີຍເນາະ. ໂອເຄ first name ເທົ່າກັບ ຕາມດ້ວຍຊື່ບໍ first name ບໍ່ຖືກເນາະ FIRST ໂອເຄ ແລ້ວກໍຕາມດ້ວຍ last name ເນາະ. ແລະຊື່ຕົວນີ້ນະ ບໍ່ຈຳເປັນຕ້ອງຄືຕົວນີ້ກໍໄດ້ ເຮົາຢາກຂຽນຕົວໃຫຍ່ຕົວນ້ອຍກໍໄດ້ເດີ ຕົວນີ້ ຕົວໃຫຍ່ກໍນ້ອຍກໍໄດ້ ມັນບໍ່ໄດ້ກ່ຽວກັນກັບຕົວນີ້. ຊື່ຕົວນີ້ແຄ່ຢາກໃຫ້ຮູ້ຊື່ວ່າມັນມາຈາກໃສ ມັນມາຈາກຕົວນີ້ບໍ ຫຼືວ່າຕົວເທິງເນາະ. ຖ້າເຮົາຂຽນແບບນີ້ ເວລາມັນພິມອອກມານີ້ນະ ມັນຊິອອກລົງເປັນສອງແຖວ ເປັນຊື່ແລ້ວກໍນາມສະກຸນເນາະ ຢ່າງເຊັ່ນ ກໍຄືແບບນີ້. ໂອເຄບໍ ເຫັນບໍ່ວ່າມັນລົງແຖວ. ແລ້ວທີນີ້ຖ້າເຮົາຢາກໃຫ້ຂຽນຕິດກັນເລີຍວ່າ first name last name ກໍຄືແບບໂຣມັນສີຫາລາດເລີຍ ໂດຍບໍ່ຕ້ອງລົງແຖວແນວນີ້ ເຮົາຈະຂຽນແນວໃດ? ມັນມີຢູ່ສອງແບບເນາະ. ໜຶ່ງກໍຄື ເຮົາລຶບຕົວນີ້ອອກ ລຶບຕົວນີ້ອອກ ແລ້ວອອກກັນ ຢ່າວາງໃຫ້ມັນໜ້ອຍໜຶ່ງ ເພາະວ່າມັນຊິບໍ່ລົງແຖວ. ໂອເຄ ເອົາໃໝ່ ຣັນໃໝ່ເນາະ. ເຫັນບໍ່ວ່າມັນສະແດງຜົນໃຫ້ແບບນີ້ເລີຍ. ຫຼືອີກວິທີໜຶ່ງກໍຄືແບບນີ້ ຄອມເມັນໄວ້ກ່ອນ ຕົວນີ້ ເຮົາໃສ່ເຄື່ອງໝາຍບວກ ຢ່າວາງໜ້ອຍໜຶ່ງ ເຄື່ອງໝາຍບວກ ແລ້ວກໍຕາມດ້ວຍ last name ແບບນີ້ກໍອອກຄືກັນເນາະ ແບບນີ້ກໍອອກຄືກັນ. ການຕໍ່ສະຕຣິງ ການຕໍ່ສະຕຣິງເຂົາເອີ້ນໃຊ້ເຄື່ອງໝາຍບວກເນາະ ຕໍ່ສະຕຣິງໃຊ້ເຄື່ອງໝາຍບວກ. ໂອເຄເນາະ ພໍເຂົ້າໃຈເນາະ. ທີນີ້ ຖ້າເຮົາຢາກຮູ້ວ່າໄອ້ສະຕຣິງສອງຕົວນີ້ນະ ຖ້າມັນຕໍ່ກັນແລ້ວມັນຊິມີ ຖ້າເຮົາຢາກຮູ້ວ່າສະຕຣິງສອງຕົວນີ້ນະ ຖ້າມັນ ສົມມຸດເຮົາຕໍ່ກັນແນວນີ້ ເຮົາຕໍ່ກັນແນວນີ້ ຄອມເມັນໄວ້ກ່ອນເນາະ ຂໍເປັນຄອມເມັນໄວ້ຊະຕົວນີ້. ຖ້າມັນຕໍ່ກັນຈັ່ງຊີ້ ເຮົາຢາກນັບວ່າທັງໝົດນີ້ມັນມີຈັກຕົວອັກຂະລະ ມັນມີຈັກຕົວອັກຂະລະ ເຮົາຊິຮູ້ໄດ້ຈັ່ງໃດວ່າມັນມີຈັກຕົວອັກຂະລະ ເຮົາຊິເບິ່ງຈັ່ງໃດ? ວິທີການກໍຄືເຮົາໃຊ້ພາສາໂປຣແກຣມຊ່ວຍ. ສົມມຸດມັນມີເປັນຮ້ອຍໂຕ ພັນໂຕ ເຮົາກໍໃຊ້ພາສາໂປຣແກຣມຊ່ວຍ ມັນຈະໄວຂຶ້ນພຽງສ່ຽວວິນາທີເລີຍແຫຼະ. ໂອເຄ ເຮົາຢາກນັບເນາະ ວິທີນັບກໍຄື ເຮົາຂຽນແບບນີ້ ສົມມຸດ first name first name length length ນີ້ໝາຍເຖິງຈຳນວນເນາະ ໝາຍເຖິງຄວາມຍາວເນາະ. ສົມມຸດເທົ່າກັບ ເຮົາກໍພຽງແຕ່ຂຽນຄຳວ່າ first name dot length ໂອເຄ length ຕົວນີ້ເປັນຟັງຊັນເນາະ ຟັງຊັນຕົວໜຶ່ງຢູ່ໃນພາສາ Java ມັນມີໃຫ້ຫຼິ້ນເນາະ. ທີນີ້ເຮົາກໍລອງນັບເບິ່ງວ່າໄອ້ພວກນີ້ມັນມີຈັກຕົວ. ຖ້າເຮົານັບດ້ວຍຕາເປົ່ານີ້ ຫຼືວ່ານັບດ້ວຍໂລຈິກຂອງເຮົາເອງ ກໍຄື ໜຶ່ງ ສູນ ໜຶ່ງ ສອງ ສາມ ສີ່ ຫ້າ ກັບບ່ອນວ່າງ ຫົກ ເຈັດ ແປດ ເກົ້າ 10 11 12 13 ເນາະ ມີ 13 ຕົວອັກສອນ. ເຮົາລອງຣັນເບິ່ງວ່າຊິອອກ 13 ບໍ່. ໂອເຄ ຜົນການຣັນອອກມາບອກວ່າ 14 ເນາະ 14 ມັນບໍ່ໄດ້ 13. ເຮົານັບໃໝ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ຖືກຕ້ອງເນາະ 14 ໂຕ ເມື່ອກີ້ນັບຜິດນະ 14 ເນາະ ຖືກຕ້ອງເນາະ. ແລ້ວທີນີ້ ຖ້າສົມມຸດເຮົາຢາກໃຫ້ມັນລົງແຖວ ໂດຍບໍ່ຕ້ອງໃສ່ຕົວນີ້ ສົມມຸດເຮົາຂຽນແບບນີ້ເນາະ ບໍ່ມີອັນນະ ln ຢູ່ນີ້ ແຕ່ເຮົາຢາກໃຫ້ມັນລົງແຖວ ເຮົາເຮັດແນວໃດ? ພາສາ Java ມັນກໍມີຕົວຫຼິ້ນໃຫ້ຄືກັນ ມີລູກຫຼິ້ນໃຫ້ສຳລັບສະເພາະຂອງສະຕຣິງເນາະ ສຳລັບສະຕຣິງຕົວເນີ້ຍ. ສົມມຸດເຮົາຂຽນແບບນີ້ນີ້ ຂຽນແບບນີ້ ເວລາເຮົາເອົາຕົວນີ້ໄປສະແດງຜົນ ມັນຈະລົງແຖວໃຫ້ເລີຍທັນທີ. ລອງເບິ່ງເນາະ. ຂໍຄອມເມັນ ເອົາຄອມເມັນເລີຍຊະ ເຮົາຈະຂຽນໄປຕົວໃໝ່ໄປເລື້ອຍໆເນາະ. ໂອເຄ first name ເນາະ ເນີ້ຍ ເວລາເຮົາຣັນປຶບ ມັນກໍຈະລົງແຖວໃຫ້ທັນທີ slash n ເນາະ ເຫັນ ນບໍ່? ລົງແຖວໃຫ້ທັນທີ. ຖ້າເຮົາຢາກໃຫ້ມັນຫຍັບມາອີກເຄິ່ງກາງນີ້ ເຮົາຕ້ອງເຮັດແນວໃດ? ວິທີການເນາະ ກໍຄື select T ມັນຈະຫຍັບຈາກເວລາມັນສະແດງຜົນປຶບ ທັນທີມັນຈະຢູ່ນີ້ເນາະ ເວລາເລີ່ມຕົ້ນ ແຕ່ມັນຊິຫຍັບເຂົ້າມາປະມານນີ້ ຫຼືບໍ່ກໍຫຼາຍກວ່ານັ້ນ ມັນຈະຫຍັບເຂົ້າມາເນາະ. ລອງເບິ່ງ ເຫັນບໍ່? ມັນຫຍັບເຂົ້າມານີ້ ເຫັນບໍ່? ຖ້າຕົວນີ້ເຮົາບໍ່ຢາກໃຫ້ມັນລົງແຖວ ເວລາມັນລົງແຖວ ແຕ່ຢາກໃຫ້ຫຍັບຄືກັນ ເຮົາກໍພຽງແຕ່ select T ອີກບາດໜຶ່ງ. ໂອເຄ ລັນບາດນີ້ ເດ້ ເຫັນບໍ່? ປາກົດວ່າໂລມອນກັບສີຫະລາດມັນມີໄລຍະຫ່າງສ່ຳກັນເນາະ ໄລຍະຫ່າງຈາກຂອບມາຫາທີ່ມັນ ຈຸດມັນຢູ່ເນາະ. ໂອເຄ ທີນີ້ເຮົາຮູ້ໄດ້ລະ ເຮົາຮູ້ແລ້ວວ່າວິທີການລົງແຖວ ແລ້ວກະການຍະວາງເນາະ. ບັດນີ້ເຮົາຈະມາຮຽນຮູ້ກ່ຽວກັບເລື່ອງຂອງເຮັດໃຫ້ມັນເປັນຕົວໃຫຍ່ເບິດ ເຮົາຈະຈັ່ງໃດ? ເປັນຕົວນ້ອຍເບິດ ເຮົາຈະຈັ່ງໃດເນາະ? ວິທີການກໍຄື ມັນມີເມທອດໃຫ້ຫຼິ້ນຢູ່ໃນຂອງຕົວນີ້ ກໍຄືເຮົາໃສ່ດອດໃຫ້ມັນ ແລ້ວເຮົາມາຊອກເບິ່ງວ່າມັນມີຫຍັງແດ່. ນີ້ ດອດ ໂລເວີເຄສ ເຮັດໃຫ້ເປັນຕົວນ້ອຍເບິດ ໂລເວີເຄສຕົວນີ້ ດອດ ໂລເວີເຄສຕົວນີ້ໃຫ້ເປັນຕົວນ້ອຍເບິດ. ຖ້າຢາກໃຫ້ເປັນຕົວໃຫຍ່ກໍ ດອດ ทู ອັບເປີເຄສເນາະ ໃຫ້ເປັນຕົວໃຫຍ່ເບິດ. ໂອເຄເນາະ ມັນກໍຈະມີຕົວໃຫຍ່ຕົວນ້ອຍເນາະ. ເຮົາກໍລອງລັນເບິ່ງວ່າແມ່ນຄວາມຈິງບໍ່. ໂອເຄເນາະ ເຫັນບໍ່? ຕົວໃຫຍ່ ຕົວນ້ອຍ ຕົວນ້ອຍແລ້ວກໍຕົວໃຫຍ່ເນາະ. ໂລເວີເຄສ ຕົວນ້ອຍ ຕົວໃຫຍ່ນີ້ຄືອັບເປີເຄສເນາະ. ທີນີ້ຖ້າເຮົາຢາກໃຫ້ໄອ້ຕົວທີ່ເຮົາສະແດງຜົນນີ້ນະ ຕົວສະແດງຜົນ ຫຼືວ່າເທັກໃນຕົວນີ້ ສົມມຸດເຮົາຂຽນໃໝ່ເນາະ ຂຽນຕິດກັນເລີຍ ໂລມອນ ສີຫະລາດ ຊີ້ເນາະ. ຢາກໃຫ້ເທັກຕົວນີ້ມັນປີ້ນກັບ ມັນປີ້ນລວງໃຫ້ມັນເລີ່ມຈາກ HTAL ຂຶ້ນມາ ເຮົາຈະເຮັດຈັ່ງໃດ? ມີວິທີການແນວໃດ? ຖ້າຢາກໃຫ້ມັນປີ້ນກັບເນາະ ເຮົາກໍຂຽນ ສະຕຣິງ ບິວເດີ ປະກາດຕົວປ່ຽນ ແລ້ວ ສະຕຣິງ ບິວເດີ ຈ້ຳຈຸດເນາະ. ທາງໃນນີ້ເຮົາສາມາດເອົາຕົວນີ້ມາໃສ່ໄດ້ເລີຍ ແອັດໄຊມັນເລີຍ. ໂອເຄເນາະ. ບັດນີ້ເຮົາກໍຢາກສະແດງ ເຮົາຈະສະແດງຜົນຈັ່ງໃດ? ວິທີສະແດງຜົນກໍຂຽນ ຊິສເຕັມ ເອົາ ແລ້ວກໍຕາມດ້ວຍ st ດອດ ຣີເວີສເນາະ ຣີເວີສ ນີ້ ຕົວນີ້ເລີຍ. ປົກກະຕິມັນເປັນຈັ່ງຊີ້ເນາະ ເວລາເຮົາບໍ່ທັນໄດ້ຣີເວີສມັນ ແຕ່ເວລາເຮົາຣີເວີສມັນ ມັນຈະປີ້ນກັບ. ເບິ່ງເນາະ ມັນຈະປີ້ນກັບ. ດຽວປິດຕົວນີ້ກ່ອນ. ໂອເຄ ລອງເບິ່ງ ລັນເລີຍ. ເຫັນບໍ່? ສັງເກດເຫັນວ່າມັນປີ້ນກັບຕົວອັກສອນທີ່ເຮົາຂຽນໄປ. ຖ້າເຮົາຢາກໃຫ້ມັນປີ້ນຄືນເດ ເຮົາຕ້ອງເຮັດແນວໃດ? ເຮົາກະພຽງແຕ່ບໍ່ຕ້ອງໃສ່ເນາະ ກໍເອົາຕົວເກົ່າມາສະແດງຜົນ. ໂອເຄ ລັນເລີຍ. ເຫັນບໍ່? ມັນປີ້ນກັບ ຈາກເຮົາເບິ່ງອ່ານແລ້ວບໍ່ເຂົ້າໃຈ ກັບມາອ່ານເຂົ້າໃຈຄືນອີກຄັ້ງເນາະ. ອັນນີ້ກໍຈະເປັນທຣິກໜຶ່ງທີ່ວ່າໃຊ້ສຳລັບສະຕຣິງເນາະ ກໍຈະມີການຣີເວີສ ຫຼືວ່າຟໍເວີດ ຣີເວີສເນາະ. ຫຼັກໆກໍຈະປະມານເທົ່ານີ້ ຫຼືຖ້າເຮົາຢາກໂຊໃນເລື່ອງຂອງເຄື່ອງໝາຍຊິງເກີນໂຄດ ຫຼືວ່າຄູເປີໂຄດຕ່າງໆ ເຮົາຊິໂຊຈັ່ງໃດ ເພື່ອໂຊອອກ ອັນນະ ເວລາສະແດງຜົນເຮົາຊິໂຊຈັ່ງໃດ? ວິທີໂຊຂອງພາສາຈາວາເນາະ ວິທີໂຊກໍຄື ຂໍປິດເນາະ ວິທີໂຊ ດອດ ປຣິນ ln ໂອເຄ ຖ້າເຮົາຊິໂຊຈັ່ງຊີ້ເລີຍ ມັນບໍ່ອອກ 100% ບໍ່ອອກ ມັນຊິອອກເປັນຄ່າວ່າງ ມັນຊິອອກເປັນຄ່າວ່າງເນາະ ຄັນແບບນີ້. ວິທີໂຊຂອງມັນ ມັນມີວິທີການຂອງມັນເນາະ. ຖ້າເຮົາຢາກໂຊເປັນຊິງເກີນໂຄດກ່ອນເນາະ ຊິງເກີນໂຄດ ຢາກໂຊຊິງເກີນໂຄດ ເຮົາກໍຂຽນສະແລັຊ ຂີດ ຂີດຕົວດຽວເດ້ ບໍ່ແມ່ນຂີດສອງອັນ ແລະ ຂີດຕົວນີ້ ມັນກໍຈະໂຊ single quote ອອກມາ. ຖ້າເຮົາຢາກໂຊ couple quote ເຮົາກໍພຽງແຕ່ຂຽນ couple quote ແຕ່ວ່າ select ຕົວດຽວຄືເກົ່າ ຕ່າງແຕ່ວ່າ couple quote ມັນ ເຮົາຄລິກ ເຮົາບີບແລ້ວມັນມາ ອອກມາສອງອັນເນາະ ເຮົາເລີຍບອກອັນໜຶ່ງ ນີ້ ແບບນີ້ນະ ແບບນີ້ ເຫັນບໍ່? ແລ້ວສົມມຸດຢາກໂຊ backslash ເດ ເຮົາຕ້ອງເຮັດແນວໃດ? Backslash ກໍຄືກັນ ໃສ່ slash ສອງຕົວ ອັນນີ້ ຊີ້ເນາະ ລອງຣັນເບິ່ງວ່າອອກບໍ່? ເຫັນບໍ່? ວິທີສະແດງຜົນເປັນ single quote ຫຼືວ່າ couple quote ຫຼືວ່າ backslash ເນາະ. ໂອເຄເນາະ ຫຼັກໆທີ່ຢາກຈະສອນມື້ນີ້ກະປະມານເທົ່ານີ້ເນາະ. ແລ້ວເຮົາໄປພົບກັນໃໝ່ໃນວິດີໂອຕໍ່ໄປ ກ່ຽວກັບເລື່ອງຂອງ ໃນເລື່ອງຂອງ Java Input ເນາະ Java Input User Input ເນາະ ເລື່ອງ scanner ຕ່າງໆ. ຖ້າເຮົາຮູ້ເລື່ອງພວກນີ້ແລ້ວ ເວລາເຮົາອະທິບາຍຕົວ operator ເນາະ ກະຈະເຮັດໃຫ້ທ່ານເຂົ້າໃຈງ່າຍຂຶ້ນເນາະ. ສຳລັບວິດີໂອນີ້ກໍຂໍໝົດເທົ່ານີ້ເນາະ. ເຈີກັນວິດີໂອຕໍ່ໄປ. ຂໍຂອບໃຈ.